ສະບາຍດີທຸກຄົນ, ມື້ນີ້ເຮົາຊິມາເຮັດສົ້ມປາເນາະ. ວິນຍານແມ່ສີເຮືອນຈະເຂົ້າສິງແລ້ວ. ກ່ອນອື່ນໝົດເຮົາກໍເອົາປານີ້ມາຊອກເກັດ. ຫຼັງຈາກຊອກເກັດແລ້ວ ແລ້ວກໍເຮົາກໍມາຕັດຫົວ ຕັດຊອກຂີ້ອອກ ເພາະວ່າຫົວເຮົາຊິບໍ່ໄດ້ກິນເນາະ, ເຮັດໄປກໍເສຍດາຍ, ເອົາມ້ຽນໃສ່ຕົ້ມໃສ່ແກງອັນອື່ນກໍໄດ້ເນາະ. ຈາກນັ້ນກໍຊອກອະນາໄມອອກຈົນເບິດ. ແລ້ວກໍເຮົາກໍມາລ້າງ ຂູດເລືອດ ຂູດຂີ້ ຂູດອີ່ຫຍັງອອກ ບໍ່ໃຫ້ເຫຼືອຫຍັງ. ແລ້ວກໍເຮົາກໍມາບັງໆໆໆ ຖີ່ໆ ບັງເພື່ອໃຫ້ເຄື່ອງເອືອບເກືອເຮົາອີ່ຫຍັງ ນ້ຳຄາວອອກ ແລ້ວກໍທຸບ. ຢ່າລືມເດີ ທຸບໂຕມັນໃຫຍ່ຫັ້ນນະ. ແລ້ວກໍມາລ້າງ ລ້າງຈົນນ້ຳມັນໃສພຸ້ນແຫຼະ ບໍ່ໃຫ້ມີເລືອດມີຫຍັງເລີຍ. ລ້າງອອກຈົນເບິດ ແມ່ນຫຍັງກະສຳຄັນໄດ໋. ການເຮັດປາສົ້ມນີ້ຕ້ອງລ້າງສະອາດອີ່ຫຼີເດ້ ບໍ່ຊັ້ນຈະເນົ່າເນາະ. ເພາະວ່າກ່ອນຊິມາເປັນປາສົ້ມນີ້ກະຖິ້ມໄປຫຼາຍໂລແລ້ວ. ປາຊ່ວງນີ້ກະຖືກໆເນາະ, ໂຕໃຫຍ່ໆນີ້ກະມີແຕ່ໂລ 30,000 ກີບ ຈັ່ງຊ່ວງນີ້. ຊື້ມາເຮັດປາສົ້ມເກັບສະຕັອກໄວ້ກິນຫຼາຍໆມື້. ນີ້ ຫຼັງຈາກນັ້ນເຮົາກໍເອົາເກືອນີ້ແຫຼະ. ນີ້ ຂັ້ນຕອນນີ້ກະສຳຄັນສຸດໆເລີຍ. ປາຊິເນົ່າບໍ່ເນົ່າກະການໝັກເກືອນີ້, ຄັນໝັກໄດ້ນີ້ກະປາເຮົາກະຊິບໍ່ເນົ່າ, ເພາະວ່າການໝັກເກືອນີ້ມັນຈະບີບນ້ຳຄາວ ນ້ຳທີ່ວ່າ ໃຫ້ມັນຈະບີບຮັດນ້ຳຄາວອອກຈາກປາ ນ້ຳເລືອດນ້ຳຄາວອອກ. ຫຼັງຈາກເຮົາເອືອບແລ້ວ ແລ້ວເຮົາກໍໝັກມ້ຽນ ໝັກມ້ຽນປາໂຕໃຫຍ່ນີ້ກໍປະມານ 3 ຫຼື 4 ຊົ່ວໂມງເນາະ, ແຕ່ວ່າແລ້ວແຕ່ຄວາມສະດວກເນາະ, ຖ້າວ່າບໍ່ສະດວກກໍປະຄ້າງຄືນເລີຍກໍໄດ້ເນາະ. ນີ້ເຮົາກໍໝັກແລ້ວແລ້ວນີ້, ຫຼັງຈາກໝັກແລ້ວເຮົາກໍຢ່າລືມລ້າງເດີ, ຕອນນີ້ຂ້າມຂັ້ນຕອນລ້າງເນາະ. ເຮົາລ້າງໃຫ້ສະອາດແລ້ວ ເຮົາກໍມາແຊ່ນ້ຳຮວກໄວ້ ນ້ຳໝາກເຂົ້າຫັ້ນນະ, ແຊ່ໄວ້ປະມານ 1 ຊົ່ວໂມງນີ້ແຫຼະ. ຫຼັງຈາກ 1 ຊົ່ວໂມງເຮົາກໍເອົາຂຶ້ນມາລ້າງ ລ້າງ ເກັບຂຶ້ນມາ ເກັບຂຶ້ນມາກຽມລ້າງ. ນີ້ນ້ຳມັນກໍຂຸ່ນໆເນາະ, ກຽມລ້າງ ລ້າງກັບທັງຈົກເອົາອອກມາເບິດ ໃນສັງ ໃນທ້ອງໃນໄສ້ມັນ ຫຼືວ່າອັນນັ້ນ ເຮົາກໍລ້າງ. ນີ້ ຢ່າລືມເດີ ບີບ ບີບເອົານ້ຳອອກ. ເວລາລ້າງນີ້ກໍບີບ ບີບ ທັງບີບ ທັງຮຸກ ທັງຖູຫັ້ນລະ ເພື່ອຄວາມສະອາດຂອງປາ ແລ້ວກໍເລືອດປາ ເລືອດອີ່ຫຍັງມັນທີ່ມັນຄ້າງໃນຊີ້ນມັນນະ ເອົາອອກຈົນເບິດ. ເຫັນບໍ່? ປະມານນີ້ແຫຼະ. ກະຍາກຢູ່ເດ້ລະ ໃຊ້ເວລາ ໃຊ້ເວລາ. ຜູ້ໃດຢາກເຮັດຕາມ ລອງໄປເຮັດເບິ່ງເດີ. ນີ້ກະຫຼາຍຂັ້ນຕອນຢູ່ເດ້ ແຕ່ກະບໍ່ເກີນຄວາມພະຍາຍາມດອກເນາະ. ນີ້ ລ້າງຈົນນ້ຳໃສປະມານນີ້ພຸ້ນແຫຼະ. ຕາມລືບຕາມຮ່ອງນີ້ເຮົາກໍລ້າງອອກ ເຫັນບໍ່ນີ້ ເພື່ອເອົານ້ຳໝາກເຂົ້ານັ້ນທີ່ຄ້າງອອກ ອອກ ແລ້ວກໍນ້ຳເກືອແມ່ນສັງລະ ເພື່ອລົດຄວາມເຄັມແດ່. ຫຼັງຈາກເຮົາລ້າງແລ້ວ ເຮົາກໍປະສະເດັດນ້ຳໄວ້ປະມານ 1 ຊົ່ວໂມງ. ຫຼັງຈາກເຮົາປະມ້ຽນແລ້ວ ເຮົາກໍມາກະກຽມເຄື່ອງເອືອບເນາະ. ມີກະທຽມນີ້ປະມານ 3 ຂີດນີ້ແຫຼະ ຫຼື 4 ຂີດ ສຳລັບໂຕນີ້ປາ 3 ໂລເດີ. ແລ້ວກໍເກືອປະມານ 2 ບ່ວງພູນໆ ແລ້ວກໍແປ້ງນົວຈັກເຄິ່ງບ່ວງກໍໄດ້ ແລ້ວກໍເຂົ້າປັ້ນຕາມຄລິບຫັ້ນແຫຼະ. ແລ້ວກໍລ້າງ ລ້າງ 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 ກໍຂັນ ຂະຍິມ ຂະຍິມ ຫຼືວ່າການຂັນຫັ້ນແຫຼະ ຍິນນ້ຳຖິ້ມ ກໍມາຕຳໃສ່ອັນດຽວກັບກະທຽມເຮົາ ຕຳໃຫ້ມັນເຂົ້າກັນ ໃຫ້ນ້ຳກະທຽມອອກມາໄດ້ຫຼາຍທີ່ສຸດ. ໝຸ່ນ ຫຼືວ່າໃຜຊິບົດເອົາກໍໄດ້ເດີ ອັນກະທຽມນະ ແຕ່ອັນນີ້ຕຳເອົາເນາະ. ຂີ້ຄ້ານປະກອບເຄື່ອງບົດຫຼາຍອັນໂພດ ກໍເລີຍຕຳເອົາ. ນີ້ຕຳນວນໄປນວນມາ ນວນໄປນວນມາ ກະທິ ໃຫ້ພະຍາຍາມໃຫ້ນ້ຳກະທຽມອອກຫຼາຍໆເດ້. ອັນນີ້ເຂົ້າເຮົາກໍດູດນ້ຳກະທຽມອອກໝົດແລ້ວ ແລ້ວກໍກຽມມາເອືອບມານວດນີ້. ຂັ້ນຕອນສຸດທ້າຍແລ້ວໂຕນີ້ ນວດ ຂັນ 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 ທາໃຫ້ມັນທົ່ວ ທາໄປເບິດແລ້ວກໍຢ່າລືມຍັດໃສ່ໃນທ້ອງນັ້ນເດີ ເພື່ອໃຫ້ມັນເຂົ້າເນື້ອເຂົ້າໜັງໂຕນີ້. ເອົາໄປເອົາມາແລ້ວກໍເອົາມ້ຽນກະກຽມກະປຸກໄວ້ ໃສ່ກະປຸກໄວ້ ປະໄວ້ປະມານ 2 ມື້ກໍເປັນແລ້ວ ເພາະວ່າຊ່ວງນີ້ອາກາດຮ້ອນນະ. ນີ້ເຮົາແລ້ວແລ້ວ ນີ້ຫຼັງຈາກເປັນແລ້ວ ນ້ຳມັນກໍຊິອອກມາໃນພື້ນນະ ປະມານເຄິ່ງກະປຸກນີ້ນະ ນ້ຳມັນນະ. ນີ້ເນື້ອປາເຮົາກໍເປັນສີແດງໆ ຫັນໆ ເລີຍ ເຫັນບໍ່? ກ່ອນເຮົາຊິກິນກໍເອົາມາລ້າງ ລ້າງ ລ້າງ ລ້າງແລ້ວກໍເອືອບນ້ຳຕານໜ້ອຍໜຶ່ງ ແປ້ງນົວໜ້ອຍໜຶ່ງ ແລ້ວກໍໄປທອດ. ນີ້ສຸກແລ້ວ ເຂົ້າໜຽວຄຸຍບາຍ. ຂອບໃຈສຳລັບທຸກຄົນທີ່ຮັບຊົມຄລິບນີ້ ບາຍບາຍ.